ຄົນຟ້າລົມມັນກໍແຮງ ໄປເກັບໝາກມ່ວງມາໄດ້ບັກຫຼາຍໆ. ໂອ້ ລົມມັນກໍຫຼາຍ ລົມກັບຕົ້ນ ໝາກມ່ວງຫຼາຍເທົ່າໃດ ເອົາມາໜຶ່ງ ແບ່ງໃຫ້ລາວ. ບໍ່ ຢູ່ກອງຕົ້ນມັນກໍຫຼາຍ. ແລ້ວກໍອີກໄຂ່ຕິບໍ່ ອ່ະ ໄຂ່ນີ້ ທຳແລ້ວໂດນເອົາໄຂ່ບໍ່. ດຽວນີ້ລົມແຮງແທ້ແຮງວ່າ ພາຍຸເຂົ້າ ໝາກມ່ວງຢູ່ອັນຂ້າງເຮືອນເຂົາເຈົ້າຫຼົ່ນແທ້ຫຼົ່ນວ່າ ນ້ອງສາວໄປເກັບເອົາມາໄດ້ບັກຫຼາຍໆ. ໝາກມ່ວງຫຼົ່ນແທ້ຫຼົ່ນ. ດຽວນີ້ຝົນຕົກແລ້ວ ຝົນຕົກຟ້າລົມບັກແຮງ ໄຟຟ້າກະດັບ ສັນຍານກະຫາຍລຽບຮ້ອຍ. ທຸກຄັ້ງທີ່ມີຟ້າລົມຝົນຕົກກໍ ໄຟຟ້າກໍຈະດັບ ສັນຍານອິນເຕີເນັດກໍຈະຫາຍທຸກຄັ້ງ. ໄຟດັບແລ້ວເດີ ຝົນຕົກໜ້ອຍໜຶ່ງຕັ້ງແຕ່ຫົວແລງ ດັບໝົດຄືນ ສ່ຳເຫິງບໍ່ມາປານນີ້ ໄຟໄດ້ໄຕ້ທຽນເອົາ ມືດຈີຫຼີ. ໂອ້ ໄດ້ບັກຫຼາຍໆ. ອັນນີ້ລະບໍ່ອອກລູກ ບໍ່ມີລູກມີຫຼານວິ. ໄດ້ເປັນໃບຫວານສົນ ເຈົ້າເປັນໜຶ້ງ ແລ້ວກໍໄປຫົ່ມຢາໃຫ້ແມ່ ເພິ່ນຮູ້ຈັກເດ້ອັນນີ້ນະ. ສຽງປ່ຽງແທ້ໆ ໂອ້ ແດດນີ້ກໍໄດ້ເນາະ. ໄຟຟ້າດັບອີກແລ້ວ ດັບຕະຫຼອດ. ສາຍໄຟຂາດຕິ ໄດ້ຍິນເຂົາເຈົ້າວ່າ ເຂົາເຈົ້າກຳລັງແປງຢູ່. ມື້ຄືນນີ້ມາ ມື້ເຊົ້ານີ້ ຮອດມື້ກີ້ນີ້ດັບ. ເຂົາເຈົ້າແປງບໍ່ຮູ້ວ່າຍາມໃດອີ່ດີ ກໍເລີຍວ່າບໍ່ໄດ້ອັບຄລິບລົງ. ມື້ນີ້ກໍພໍດີອັນເຂົາເຈົ້າມາຫຼິ້ນນຳ ກໍເລີຍວ່າສຳພາດເຂົາເຈົ້າ ວ່າເຂົາເຈົ້າເຄີຍໄປເຮັດວຽກຢູ່ໄທ ເລີຍວ່າຖາມເຂົາເຈົ້າເບິ່ງວ່າເປັນຈັ່ງໃດ. ປິ່ນໜ້າພີ້ດູ. ຜູ້ນີ້ກໍແມ່ນອ້າຍກົກເດີ ເພິ່ນມາຮັບເຮົາ ມື້ອື່ນຊິເຂົ້າໄປສົ່ງເຮົາຢູ່ສະໜາມບິນເນາະ. ເອົາໄປໄດ້ຢູ່ຫວາ? ເຂົ້າມາໄດ້ເສີຍ ທາງບ້ານນ້ອຍບໍ່ນ້ອຍ ແຄບບໍ່ແຄບ. ເປັນລົດຂອງອັນທາງເອື້ອຍໄພ ເພິ່ນເອົາມາແຕ່ໄຊຍະພຸ້ນ ຢືມມາຮັບ ແລ້ວເພື່ອໄປສົ່ງມື້ອື່ນ. ກັບສະບາຍດີ ສະບາຍດີ FC ທຸກຄົນເດີ. ມາພົບກັນອີກແລ້ວເນາະ. ນີ້ນະ ຫາຍໄປຈັ່ງວ່າສອງສາມມື້ ເນື່ອງຈາກວ່າຢູ່ບ້ານພາຍຸເຂົ້າ ຟ້າລົມບັກແຮງມື້ກ່ອນນະ ຟ້າລົມຝົນຕົກຈົນວ່າສາຍໄຟຂາດ ສາຍໄຟຢູ່ເໜືອບ້ານນີ້ຂາດ. ແລ້ວບັດນີ້ໄຟຟ້າກໍຈະດັບ ດັບສອງມື້ ສັນຍານອິນເຕີເນັດກໍຫາຍ. ທຸກຄັ້ງທີ່ຝົນຕົກ ໄຟຟ້າດັບ ສັນຍານອິນເຕີເນັດກໍຫາຍໄປພ້ອມກັນ ກໍບໍ່ຮູ້ວ່າເນື່ອງຈາກຫຍັງເນາະ. ມື້ນີ້ກໍເຂົາເຈົ້າໄປແປງສາຍໄຟ ແລ້ວໄຟຫາກໍມາ ມາແລ້ວກໍມື້ສວນນີ້ດັບອີກຄືນໜຶ່ງ ກໍແລ້ວກໍມາອີກ. ສັນຍານກໍບໍ່ຄ່ອຍດີໃດ ຂຶ້ນມາເທິງສວນນີ້ກໍມີຢູ່ສອງຂີດ ຢູ່ລຸ່ມພຸ້ນມີຂີດດຽວເນາະ ສັນຍານບໍ່ດີ. ອັນຕອນນີ້ຍັງບໍ່ແມ່ນຊ່ວງລະດູຝົນເທື່ອ ຄັນແມ່ນຊ່ວງລະດູຝົນນີ້ແຮ່ງຮ້າຍ ໄຟຟ້າຈະດັບ ສັນຍານຈະຫາຍຕະຫຼອດເລີຍ. ກະຈຳເປັນເນາະ ທຳໃຈ. ມື້ນີ້ກະໄຄແດ່ແລ້ວ ອິນເຕີເນັດມາ ໄຟຟ້າມາ ກໍເລີຍຂຶ້ນມາເບິ່ງສວນອີ່ພໍ່ ເພາະວ່າຈັກໜ້ອຍກໍຊິໄດ້ໄປປະເພິ່ນແລ້ວເດ້ ເພິ່ນໄດ້ຢູ່ບ້ານຜູ້ດຽວ. ມື້ນີ້ອັນອ້າຍກຸກກັບເອື້ອຍໄພເພິ່ນກໍເອົາລົດມາແຕ່ໄຊຍະພຸ້ນນະ. ທີແລກເຮົາວ່າຊິອັນນັ້ນ ຊິເໝົາລົດເຂົາເຈົ້າຢູ່ບ້ານນີ້ໄປສົ່ງຢູ່ສະໜາມບິນ. ເຂົາເຈົ້າເອົານຳ 600,000 ກີບ 600,000 ກີບຕົກເງິນບາດກໍ 1,000 ບາດ ຈາກບ້ານໄປສົ່ງຢູ່ສະໜາມບິນ. ແຕ່ວ່າອ້າຍວ່າ ເອີ ຢ່າແຫຼະ ເພິ່ນຢືມລົດເຂົາເຈົ້າຢູ່ພຸ້ນມາ ກໍເລີຍວ່າບໍ່ໄດ້ເໝົາ. ແລ້ວວັນນີ້ມີຄວາມລັບຊິບອກ. ທີ່ຈິງພໍ່ກັບແມ່ຂອງນີນານະ ເຂົາເຈົ້າບໍ່ຖືກກັນ ຜິດກັນຕະຫຼອດ ຢູ່ນຳກັນນະບໍ່ຖືກກັນ ຈຶ່ງວ່າໄດ້ແຍກກັນຢູ່ແດ່ຫັ້ນເນາະ ເອົາໄປນຳກັນກໍບໍ່ໄດ້. ພໍ່ຂອງນີນາຫັ້ນນະເປັນຄົນພາກເໜືອ ເປັນຄົນແຂວງບໍ່ແກ້ວ ພາກເໜືອພຸ້ນໃດ ແຕ່ເພິ່ນກໍມາຢູ່ໄຊຍະນຳແມ່ພີ້ຫຼາຍປີແລ້ວ. ແມ່ເປັນຄົນໄຊຍະ ຄົນພື້ນທີ່ ພໍ່ເປັນຄົນພາກເໜືອ. ທີ່ຈິງອັນນີນາຫັ້ນກໍມີອ້າຍເອື້ອຍນ້ອງນຳກັນ 11 ຄົນພຸ້ນໃດ ອີ່ແມ່ເພິ່ນເກີດລູກ 11 ຄົນ. ແຕ່ວ່າເນື່ອງຈາກວ່າແຕ່ກີ້ມັນບໍ່ມີຫຍັງເນາະ ຖະໜົນຫົນທາງອີ່ຫຍັງກໍບໍ່ມີຈັກຢ່າງ ແລ້ວກໍລູກກົກເພິ່ນກໍເສຍໝົດ ດຽວນີ້ເຫຼືອແຕ່ສີ່ຄົນ ສີ່ອ້າຍນ້ອງ ຍິງສອງຊາຍສອງ. ນີນານີ້ກໍເປັນລູກແຝດ ແຝດຍິງຫັ້ນແຫຼະ ແຕ່ກໍເສຍຕັ້ງແຕ່ຕອນຍັງນ້ອຍ ກໍປ່ວຍທຳມະດານີ້ ເປັນໄຂ້ເປັນໜາວຊື່ໆ ກໍບໍ່ສາມາດປົວໄດ້ ເພາະວ່າຢູ່ບ້ານບໍ່ໄດ້ມີໂຮງໝໍ ບໍ່ໄດ້ມີສຸກສາລາ ບໍ່ໄດ້ມີຫຍັງເນາະ. ຮອດປັດຈຸບັນນີ້ກໍບໍ່ມີ ຖ້າເຮົາເຈັບເຮົາປ່ວຍກໍໄດ້ໄປໂຮງໝໍໄຊຍະ ບໍ່ມີລົດກໍໄດ້ເໝົາໄປ. ຄືເຂົາເຈົ້າ ຢ່າງເຊັ່ນເຈັບປ່ວຍນະ ບາງຄົນເກີດລູກກໍໄດ້ເກີດຢູ່ກາງທາງ ຊ້ຳໄປບໍ່ທັນຮອດໂຮງໝໍເນາະ ເພາະວ່າມັນບໍ່ທັນມີ. ໂຮງຮຽນກໍມີ ມີແຫ່ງໜຶ່ງເປັນໂຮງຮຽນປະຖົມຮອດ ປ.5 ແຕ່ວ່າດຽວນີ້ກໍຂາດຄູ ຄູບໍ່ຄ່ອຍມີຫຼາຍ. ຫ້າຫ້ອງຫັ້ນມີແຕ່ຄູຜູ້ດຽວ ບາງເທື່ອມື້ນີ້ເຂົ້າ ປ.1 ຮອດ ປ.2 ມື້ອື່ນເຂົ້າ ປ.3 ຮອດ ປ.4 ຈັ່ງຊີ້ນະ ເພາະວ່າມັນບໍ່ທັນເດ້. ຄູກໍມີແຕ່ຄູຜູ້ດຽວ ແລ້ວກໍຖະໜົນຫົນທາງໄຟຟ້ານີ້ກໍຫາກໍມີຫວ່າງ 7-8 ປີຫຼັງນີ້ເອງເນາະ ຫົນທາງ ແລ້ວກໍໄຟຟ້າ ສັນຍານອິນເຕີເນັດກໍຫາກໍມີມານີ້. ສະໄໝແຕ່ກີ້ຫຍັງກໍບໍ່ທັນມີ ເຈັບປ່ວຍໜ້ອຍໜຶ່ງກໍບໍ່ໄດ້ປົວໃດ ກໍແນວນັ້ນເນາະ. ແລ້ວບັດນີ້ຢູ່ບ້ານ ສົມມຸດວ່າເຮົາຮຽນຈົບ ປ.5 ແລ້ວ ຈົບປະຖົມແລ້ວເນາະ ຢາກໄປຮຽນຕໍ່ກໍຕ້ອງໄດ້ໄປຮຽນຢູ່ບ່ອນອື່ນ ຢູ່ໃນເມືອງພຸ້ນບໍ ກໍໄປຫາຮຽນຕໍ່ເອງ. ເຊັ່ນນີນາເອງນະ ບໍ່ໄດ້ໄປຮຽນຕໍ່ເນາະ ຈົບແຕ່ ປ.5 ແລ້ວກໍເຄີຍໄປຮຽນເທື່ອໜຶ່ງ ຮອດ ມ.1 ບໍ ຮຽນຢູ່ພຸ້ນ ຢູ່ແຖວກາສີພຸ້ນນະ. ແຕ່ກໍເນື່ອງຈາກມັນບັນຫາອີ່ຫຍັງຫຼາຍຢ່າງ ກໍໄດ້ກັບມາຢູ່ບ້ານ. ມາຢູ່ບ້ານກໍໄດ້ອອກໄປເຮັດວຽກຕັ້ງແຕ່ອາຍຸ 14 ປີ ໄປເຮັດວຽກຢູ່ຮ້ານອາຫານອີ່ຫຍັງຕ່າງໆທົ່ວໄປ ເພື່ອມາລ້ຽງພໍ່ລ້ຽງແມ່. ແລ້ວກໍດຽວນີ້ກໍນ້ອງຊາຍ ນ້ອງຊາຍກໍຮຽນຢູ່ວຽງພຸ້ນເນາະ ກໍພາກັນສົ່ງນ້ອງຮຽນ ແລ້ວກໍສົ່ງທາງບ້ານອີ່ຫຍັງແດ່ຫັ້ນນະ. ເພາະວ່າບ້ານເຮົາກໍແບບນີ້ແຫຼະ ເຂົາເຈົ້າບໍ່ໄດ້ມີເງິນດຳເງິນເດືອນກິນ ກໍໄດ້ອາໄສແຕ່ລູກນີ້ແຫຼະ ຊາວໄຮ່ຊາວສວນເດ້. ນີນາກໍບໍ່ໄດ້ຮຽນຈົບອີ່ຫຍັງສູງ ກໍຈົບແຕ່ ປ.5 ນ້ອງສາວກໍຄືກັນ ໄດ້ຮຽນສູງແລ້ວກໍແມ່ນນ້ອງຊາຍຫັ້ນ ດຽວນີ້ເພິ່ນກຳລັງຮຽນມະຫາໄລ ມະຫາໄລປີໜຶ່ງບໍ ອີກ 2-3 ປີກໍຊິໄດ້ຈົບ ຈົບກໍໄປຫາຢາກເຮັດງານທຳ. ແລ້ວກໍຊ່ວງນີ້ຢູ່ບ້ານ ຫຼັງຈາກແລ້ວປີໃໝ່ແລ້ວ ໄທບ້ານ ຄົນໜຸ່ມບໍ ເຂົາເຈົ້າກໍຊອກຫາໄປເຮັດວຽກຢູ່ໄທ ເພາະວ່າແຕ່ກີ້ເຂົາເຈົ້າກໍເຄີຍໄປ. ນີນາກໍມີໝູ່ສີ່ຫ້າຄົນ ເຂົາເຈົ້າໄປເຮັດວຽກຢູ່ປ້ຳນ້ຳມັນຢູ່ໄທ ຢູ່ກຸງເທບນະ. ແລ້ວກໍມື້ນີ້ກໍມີນ້າສາວຜູ້ໜຶ່ງມາຫຼິ້ນນຳ ເພິ່ນເຄີຍໄປເຮັດວຽກຢູ່ຈັງຫວັດເລີຍບໍ ຕັດອ້ອຍ. ນີນາກໍໄດ້ລົມໄດ້ສຳພາດເພິ່ນ. ອັນນີ້ກໍເປັນໂຮງຮຽນຢູ່ບ້ານເນາະ ໂຮງຮຽນປະຖົມ ມີຮອດຫ້ອງ ປ.5 ນີນາເຂົ້າແຕ່ກີ້ກໍໂຮງຮຽນຢູ່ນີ້ແຫຼະ. ແຕ່ວ່າໂຮງຮຽນອະນຸບານບໍ່ມີ ມີຮອດແຕ່ ປ.1 ຮອດ ປ.5 ແຕ່ວ່າດຽວນີ້ຄູຫັ້ນແທ້ມີຄົນດຽວ ຜູ້ດຽວ ຄູຫັ້ນນະ ເພິ່ນສອນຫ້າຫ້ອງນະ ມີແຕ່ຄູຜູ້ດຽວ. ສົ້ມແທ້ສົ້ມວ່າກໍຍັງກິນໄດ້ເສີຍເນາະ ໂອ້ ສຸດຍອດ. ແຊບ ແຊບ. ອັນນີ້ກໍເຂົາເຈົ້າຊ່ວຍເຫຼືອເນາະ ໂຮງຮຽນປະຖົມສົມບູນຫຼັງນີ້ໄດ້ຮັບການຊ່ວຍເຫຼືອຈາກບໍລິສັດໂບຢອງແຮງ ສ. ເກົາຫຼີເນາະ ເປັນເຂົາເຈົ້າຊ່ວຍເຫຼືອໂຮງຮຽນແຫ່ງນີ້. ມາແລ້ວກໍຄິດຮອດສະໄໝຕົວເອງເຂົ້າໂຮງຮຽນເດ້ ມ່ວນ ມ່ວນ ໝູ່ຫຼາຍຫຼາຍ ມາເຫັນແລ້ວກໍຮູ້ສຶກຄິດຮອດຄວາມຫຼັງ. ນີ້ກໍເປັນໝູ່ບ້ານເນາະ ໝູ່ບ້ານກໍຈະລຽບແຄມນ້ຳຂອງຈັ່ງຊີ້ແຫຼະ. ແລ້ວກໍມີ FC ຖາມວ່າເຄີຍຖືກນ້ຳຖ້ວມບໍ່? ທີ່ຈິງກໍເຄີຍເນາະ ປີກາຍນີ້ນ້ຳກໍເກືອບຖ້ວມ ແລ້ວກໍເຄີຍຖ້ວມສອງເທື່ອ ຖ້ວມໜັກ ຖ້ວມມາຮອດເຮືອນແຖວນີ້ ແລ້ວກໍພາກັນຍ້າຍເຄື່ອງເອງມາຢູ່ເທິງພີ້ ຢູ່ເທິງສວນພີ້ແຫຼະ. ຄັນຖ້າຊ່ວງໃດຝົນຕົກໜັກຫຼາຍ ມັນກໍຖ້ວມບ້ານນະ ຖ້ວມກໍໄດ້ພາກັນຂົນເຄື່ອງຂົນຂອງຂຶ້ນມາຢູ່ເທິງເອງ. ປີນີ້ກໍບໍ່ແນ່ເດ້ ຝົນບັກຫຼາຍ ຝົນມາກ່ອນທຸກໆປີເນາະ ປີນີ້ກໍໄດ້. ອັນນີ້ກໍຄືຊີວິດປະຈຳວັນຂອງອີ່ພໍ່ເນາະ ເພິ່ນກໍປະມານນີ້ນີ້ແຫຼະ. ຢູ່ເທິງພຸ້ນກໍຍັງມີອີກ ເພິ່ນປູກຜັກປູກຫຍັງອີກຢູ່ເທິງກໍໄດ້ ປູກຕົ້ນໝາກຫຸ່ງ ໃບເກືອໝູນ້ອຍ. ຮອດບຸນອອກພັນສາ ສຸຂະຍາດເວລາໝົດ ທຸກຄົນສູ້ກັບພາກວຽກ ເມືອບໍ່ແກ້ວພຸ້ນ ເມືອເບິ່ງທີ່ດິນ ໝາຍດິນໃຫ້ຕື່ມ ໃຫ້ເຫັນໝົດທຸກຄົນ. ກູກໍມອບໃຫ້ຜູ້ໝົດລະ ດິນນັ້ນນະ. ມື້ແລງມື້ຄ່ຳນີ້ກູກໍເວົ້າໃຫ້ບັກທອງ ເວົ້າໃຫ້ອີລຸນຟັງ ດິນນັ້ນກູມອບຜູ້ຊິເຮັດໄດ້ເດີ. ອັນນີ້ແມ່ນວິທະຍຸອີ່ພໍ່ເດີ ອັນນີ້ແມ່ນໄຟສາຍໂຊລາເຊວຂອງເພິ່ນ. ອັນນີ້ວິທະຍຸຍັງໃຊ້ໄດ້ເປີດໄດ້ຢູ່ເນາະ ເພິ່ນແປງເອງ ເດ້ສາຍຕໍ່. ເພິ່ນຂຶ້ນມາຫົດສວນຜັກແລ້ວເພິ່ນກໍຊິເປີດວິທະຍຸນີ້ແຫຼະຟັງນະ. ແໝ ມືກໍດຳໃຫ້ດຳວ່າຕັ້ງແຕ່ມາຢູ່ບ້ານ ມາຢູ່ບ້ານນີ້ຄວາມດຳບໍ່ໃຫ້ເວົ້າເລີຍ. ຈັກໜ້ອຍກໍໄດ້ໄປປະເພິ່ນແລ້ວ ເສົ້າໃຈ ເພິ່ນຢູ່ຜູ້ດຽວ. ໄອ້ທອງມາແລ້ວ ຊິມາຮັບເອົາພວກຂ້ອຍໄປ ໄປສົ່ງຢູ່ສະໜາມບິນ. ມັນລຸງນະ. ຂອງຫຍັງຈຳອະ ບໍ່ຮູ້. ຂ້າແຕ່ລົດອັນນີ້ 200. ມາຫົດນ້ຳຜັກ ຂຶ້ນມາເບິ່ງໄອ້ພໍ່ ເບິ່ງສວນພໍ່ເຂົາວ່າ ຈັກໜ້ອຍກໍຊິໄດ້ໄປວຽງປະເພິ່ນລະ.